ບາຍດີຈ້າ ພີ່ນ້ອງຈ້າ. ບັກເຈົ້າວ່າຊິເມືອ ຫົວລົ້ມລົງບັດຫຼັບອີກ. ບ່າຍ 2 ຕື່ນ ຖ້າແດດອ່ອນຈຶ່ງຊິເມືອ. ວ່າຢາກກິນເຝີ. ບັກເຈມັນພື້ນແລ້ວ ບໍ່ເນາະ ຢາກກິນເຝີ. ນອນແລ້ວກໍຕື່ນ. ກິນເຂົ້າແລ້ວວ່າຊິເມືອ ເພິ່ນວ່າ ນອນຫຼິ້ນໂທລະສັບວ່າຫຼັບເລີຍ. ແມ່ນໂພດໂສພາກໍຕື່ນ ວ່າຊິໄປກິນເຝີບັກເຈຢູ່. ຈັກຄົນນະເຂົາມາເຮັດນະ? ສາມ ສາມຄົນ. ແລ້ວບໍ່ມື້ນີ້ນະ? ສະບາຍດີພີ່ນ້ອງ. ແລ້ວບໍ່ມື້ນີ້ນະ? ແລ້ວກໍເສົາກໍຕັ້ງໄວ້ ແລ້ວ. ເຂົ້າມາເຂົ້າໄຟຈ້າພີ່ນ້ອງຈ້າ. ເຂົ້າໄຟແລ້ວ ເຮົາກໍສະດວກແລ້ວເດ້ບັດນີ້. ເມື່ອຄືນຍັງພາກັນຕໍ່ສາຍໄຟໄປແຕ່ພຸ້ນ ໄຟມັນບໍ່ແຮງ ມັນຕໍ່ຫຼາຍຕໍ່ຫຼາຍ ເນາະ. ເປີດຕູ້ກໍບໍ່ໄດ້. ສາມຕໍ່. ນອນເມື່ອຄືນນະ ຂ້ອຍນອນຫຼັບຄັກຫຼັບແນ່ ຂ້ອຍບໍ່ໄດ້ຮູ້ທີບອີ່ຫຍັງ ຫຼັບ ນອນກ່ອນໝູ່ພ້ອມ. ຄັນເຂົາປະໃຫ້ເພິ່ນນອນຜູ້ດຽວ ເພິ່ນກໍຊິນອນຢູ່ຜູ້ດຽວ. ແຕ່ກໍບໍ່ໄດ້ຢ້ານ ເປັນຄົນບໍ່ຢ້ານຢູ່ແລ້ວ. ລັກປາມືມຶງ ບໍ່ຢ້ານ. ເຮົາຕື່ນມາ ຕອນນັ້ນຕື່ນມາຍ່ຽວເທື່ອໜຶ່ງ ແລ້ວກໍຍັງຄືວ່າບໍ່ໄດ້ມີໃຜນອນຂ້າງໆນີ້ເລີຍ. ແຕ່ແບບວ່າ ພັນຫຍັງກໍບໍ່ໄດ້ພັນ. ໂອ້ຍ ມາພັນນັ້ນ ມານອນພັນເອົາເລກ. ຊິນແບບຢູ່ຜູ້ດຽວແລ້ວ ນາງບໍ່ໄດ້ຄ່ອຍຢ້ານດອກເລື່ອງນອນເລື່ອງນີ້ ແຮ່ງເລື່ອງຜີບໍ່ມີໃນຫົວເລີຍຄ່ະ. ນາງບໍ່ໄດ້ແມ່ນຄົນຢ້ານຜີເດ້ພີ່ນ້ອງ. ຂະໜາດ ໂອ້ຍ ກາງຄືນຍັງຂີ່ລົດຈັກໄປເມືອ ຍັງຂີ່ເມືອໄດ້ ຍັງບໍ່ໄດ້ຢ້ານເດ້. ຫາກຢ້ານຄືຢ້ານຄົນ ຈົນຢ້ານແບບ ຕຽມເງິນໄວ້ຈ່າຍຄ່ານີ້ກ່ອນ. ເປີດເບິ່ງກະເປົາມື້ເຊົ້າ ເພິ່ນບໍ່ເຫຼືອເງິນຈັກບາດ. ໜ້າຍເດ້. ເຫຼືອເງິນ 10 ບາດນີ້ໄປຊື້ນ້ຳແຂງມາຕະກີ້ນີ້ນະ. ໄມ່ເປັນໄລ ກັບໄປເບີກທະນາຄານ ໂອນຈ່າຍເອົາ. ທັງເບິດເທົ່າໃດນະ? 17,000. ແພງບໍ່ພີ່ນ້ອງ? 17,000 ເຂົ້າໄຟບ້ານເຈົ້າເຂົ້າເທົ່າໃດ? ຄືມີຄອມເມັນໄວ້ວ່າ ຈັກບ້ານເຂົາເຈົ້າເຂົ້າບໍ່ໄດ້ແພງນະ ຄືວ່າຜູ້ໄທນະ ວ່າເຂົ້າເທົ່າໃດເອງ ຄ່າເຂົ້ານະ. ແຕ່ຢູ່ລາວເຮົານະແພງ. ຕອນອັນນີ້ຍັງຖືກເດ້ ຂອງອຳມາລານີ້ ຕອນອຳມາລາເຂົ້າມັນ ຄ່າເຂົ້າຈິງໆມັນແຄ່ 13,000 ເນາະ ແຕ່ວ່າຄ່າຫຼັກຄ່ານັ້ນຄ່ານີ້ ຂອງພອນລາ ຕອນເຂົ້າຂອງພອນລາຢູ່ເຮືອນນະກໍ 16,000 ພຸ້ນ 16,000 ແລ້ວກໍຊື້ຕໍ່ເຂົາເຈົ້າ ແຕ່ວ່າເຂົາເຈົ້າເປັນຄົນລົງໝໍ້ແບກ ລົງໝໍ້ໃຫຍ່ຫັ້ນນະ ໃນປ້ຳນ້ຳມັນຫັ້ນນະ. ເບິດເສັດແລ້ວ ທັງຊື້ທັງຫຍັງ ທັງເຂົ້າທັງເຮັດໄດ້ທັງຕໍ່ໄດ້ເບິດ 20,000 38,000 ເທົ່ານັ້ນລະ. ຍັງແຫຼະໄປໃສວະ? ຄິດເຫັນຕຳມາມ່າເມື່ອວານນີ້ແຊບໆ. ບັກຫຸ່ງໃຈເຮືອຈ້າ. ອ້າວ ເປັນຕາແຊບຢູ່ໃດ໋. ໃນຫຼາຍໆ ມີແຕ່ໃນດຳ. ປົກກະຕິໃນອັນບັກຫຸ່ງ ຄັນໃນດຳມັນຊິເປັນໃນຕົວແມ່. ຄັນໃນແບບຂາວໆມັນບໍ່ອອກ. ໃນກະເທີຍ ໃນຕົວຜູ້. ປ້າ ໃນຫຼາຍອີ່ຫຼີ. ບັກຫຸ່ງເກັບມາໃນສວນນີ້ລະຈ້າ. ຍັງມາຊົມເຂົ້າໄຟນຳນາງຢູ່. ແດດອ່ອນຈັ່ງຊິເມືອ ວ່າລົດແອມັນບໍ່ເຢັນ. ແດດອ່ອນຈັ່ງຊິເມືອ. ອີກສັກພັກເຂົາເຈົ້າກໍແລ້ວ ເຮົາສາບໄປເທື່ອດຽວໃຫ້ມັນອອກ ໃຫ້ມັນອອກ ສາບອອກ ປະໄວ້ແລ້ວຕົ້ມບັກຫຸ່ງໄວ້ກິນ. ມັນແຊບບໍ່? ອາດຈະມີ ມັນກໍຕຳແຊບ ຈັກ ແລນ FC ຝາກມາໃຫ້ ບໍ່ທັນໄດ້ກ້າຢູ່. ຝາກນາຍຮອນແລນນະ ຫາກຈະຕິດຫຍ້ານຳຄູພານບໍ່ອອກນະ. ມັນແຊບ ບັກຫຸ່ງຮອນແລນ ຕຳກໍແຊບ ກິນສຸກກໍແຊບ ບັກຫຸ່ງຮອນແລນນະພີ່ນ້ອງ. ເດີ. ເຈົ້າກໍຊິໄປຕັດໄມ້ໃຫ້ເຂົານີ້. ຮະ? ນີ້ນັ້ນ. ຕັດໄມ້ຫຍັງ? ເຈົ້າກຳລັງເຂົ້າໄຟ ນ້ຳໄດ້ເປີດລົງໃຫ້ມັນແຈບ ແລ້ວກໍໃສ່ມັນບົກບໍ່ນີ້ນະ. ເປີດສ່ຳນີ້ ແຕ່ວ່າຄົນນັ້ນເປັນດິນດາກເນາະ ມັນກໍບົກຍາກເນາະ ມັນກໍຊຶມຍາກ. ຫຼາຍຄົນກໍບອກວ່າບໍ່ປູ ບໍ່ປູກໍໄດ້ ບັດ ຫາກເຈື່ອນໄດ໋ ມັນບໍ່ແໜ້ນ ມັນບໍ່ງາມ ເຈື່ອນລົງ ມັນບໍ່ງາມ. ຄັນຄອງບໍ່ປູ ມັນຈະໄດ້ກໍບໍ່ງາມ. ອັນນີ້ນະ ມັນກໍຊິໄດ້ ເປັນຄອງ ເປັນຄອງ ຂອບ ອັນນີ້ມັນກໍຊິໄດ້ແປງໃໝ່ຢູ່ແລ້ວນີ້ນະ ເພາະມັນທີ່ເປັນເນີນແບບນີ້ນະ ເຫັນບໍ່? ຕົວທາງນັ້ນມັນສີດນ້ຳ ມັນເລີ່ມແຕກ ແຕກລົງ ແຕກລົງ ແປງໃຫ້ມັນນີ້ລະອຽດຫັ້ນນະເຮີ້ຍ ແລ້ວຈັ່ງປູຜ້າ. ຄັນມັນເປັນເນີນອັນນີ້ ມັນກໍປູ ບໍ່ປູບໍ່ໄດ້ດອກພີ່ນ້ອງ ປູມັນເຈື່ອນ ເຈື່ອນແທ້ ຄອງແບບນີ້ ເພາະວ່າຄອງເຮົາບໍ່ໄດ້ຂຸດເປັນຄອງແບບວ່າໂຕວີ ຄັນຄອງໂຕວີນະບໍ່ເຈື່ອນ ເຈື່ອນແນ່ນອນ. ຝົນມາຮອບແລກນີ້ກໍເປັນຮ່ອງແລ້ວແຫຼະນີ້ ຄັນເຮົາບໍ່ປູຜ້ານະ. ແມ່ນ ຄັນປູຜ້າມັນກໍຢູ່ຕົວ ແລ້ວມັນກໍງາມເລີຍ ຢູ່ແບບນັ້ນເລີຍ. ອັນນີ້ຝົນຕົກໃໝ່ໆ ມັນກໍເປັນອັນນີ້ແລ້ວ. ໂອ້ຍ ດຽວກໍງາມພີ່ນ້ອງ ຈະຄ່ອຍເປັນຄ່ອຍໄປຈ້າ ແຕ່ລະຢ່າງ. ຊິມາເຮັດປຸບປັບມັນກໍບໍ່ໄດ້. ແມ່ນ ກະເປົາບໍ່ໄດ້ແໜ້ນ. ຫຼາຍຄົນຄອຍປຶກສາກັນ ມັນກໍຮູ້ເອງວິທີແກ້ໄຂທາງອອກ. ຫາກກັນເຮັດຜູ້ດຽວແລ້ວມັນ ອັນນີ້ໄດ໋ ຕັນ ບາງທີມັນກໍຄິດບໍ່ອອກເລີຍ. ແມ່ນ ຄິດບໍ່ອອກ. ມັນມີຄູ່ຄອຍຊ່ອຍພາກັນເວົ້າ ຖາມກັນ ເຮີ້ຍ ເອົາແບບໃດເຮັດແບບນີ້ ມັນກໍດີແລ້ວ ເຫັນບໍ່? ອີ່ຫຍັງມັນກໍບໍ່ຜິດພາດວ່າ ຖ້າເຮົາເຮັດຜູ້ດຽວ ບໍ່ມີໃຜປຶກສາ ເຫັນບໍ່? ຄືໃສ່ແຕ່ກ່ອນ ເຂົ້າໄຟເຮົາກໍບໍ່ຮູ້ວ່າຊິເຂົ້າໃສ່ ເຮົາເຮັດຫຍັງໃຫ້ຍອມນະເຮີ້ຍ ບໍ່ມີຜູ້ຕິຫັ້ນນະ. ມາໄດ້ແລ້ວກໍໄດ້ແກ້ ແລ້ວກໍໄດ້ແກ້. ລົງສາຍໃຫຍ່ໄວ້ຖ້າເລີຍ. ແມ່ນ ສາຍໃຫຍ່ເລີຍ ຄັນມີຄົນພາເວົ້າພາຫຍັງ ມັນກໍຮູ້ຈັກເດ້. ເຫັນບໍ່ ເຮືອນນັ້ນນະ ລົງສາຍນ້ອຍ ສຸດທ້າຍກໍໄດ້ມາລົງສາຍໃຫຍ່ອີກ. ແມ່ນ ເສຍເງິນອີກ. ມີຄົນພາເວົ້າ ມີຄົນພາຖາມ ມີອັນນີ້ປຶກສາກັນ ມັນກໍມີທາງອອກ ພີ່ນ້ອງເອີຍ. ອີ່ຫຼີ ເຮັດນັ້ນເຮັດນີ້ນະ. ມັນເປີດນ້ຳໄວ້ ຢ່າຄວາມເມື່ອຄືນພາກັນນອນນີ້ ຮັກນອນມ່ວນເດ້ ສຳລັບฉัນນະ. ฉัນມັກ ມັນເປັນອາກາດແບບວ່າ ແຕ່ຜ້າຫົ່ມຊາຕີນນະ ມັນເຢັນຢູ່ແລ້ວ ຜ້າຊາຕີນນະ ໄດ້ເອົາອອກແລ້ວກູວ່າ. ຂະໜາດແດດບໍ່ທັນໄດ້ແຮງ ທີ່ຈິງມັນນະງາມ ມັນຮັກຕົ້ນໄມ້ຕົ້ນນີ້ ມັນບໍ່ມັກແດດ. ເລີ່ມແຫ້ງແລ້ວເດ້ ຂະໜາດແດດເດືອນນີ້ເດ້ນີ້ ຄັນແດດແຕ່ເດືອນ 3 ເດືອນ 4 ນີ້ແຫ້ງເບິດ. ຫາຕົ້ນໃໝ່ມາລົງ ເຮີ້ຍ ຕົ້ນມັນບໍ່ ພວກຕົ້ນນີ້ ໄຊເກົາຫຼີ ຕົ້ນຫັ້ນເດ້ ທີ່ມັນມັກແດດນະ. ຕົ້ນໄມ້ທີ່ມັນມັກແດດເດ້ ມັນເລີ່ມບໍ່ງາມ ມັນເລີ່ມແຫ້ງນະ. ນາງກຳລັງເຂົ້າໄຟຈ້າ ໄວຢູ່ເດ້ ເຂົາເຈົ້າກະຫາກະຕິດຕໍ່ມາ ມື້ນັ້ນມື້ນີ້ມາເຂົ້າແລ້ວ. ເມື່ອວານພາກັນປິກນິກ ຈີ່ມັນຕອກມັນຕົ້ນ ຢູ່ເປັນໝູ່ນາ. ຫວ່າງເຊົ້າໄດ້ວ່າຊິເມືອ ເພິ່ນວ່າລົ້ມຫົວລົງ ຫຼິ້ນອັນໂທລະສັບ ວ່າຫຼັບຄາໂທລະສັບ. ຊ່າງໄຟເພິ່ນຈະມາສາມຄົນພີ່ນ້ອງ. ທີ່ຈິງມັນກະແພງນຳ ແພງນຳເຮົາຕໍ່ເສົາມາແຫຼະ ເສົາລະພັນ ເສົາລະ 1000 ບາດ. ໂອ້ຍ ຢາກກິນຕຳເດ້ ຊິມາຊື້ມາມ່າມາຕຳກ່ອນຂ້ອຍ. ອັນນີ້ໃຫ້ມັນແຫ້ງຄັກໆ ຈັ່ງຈູດ ບໍ່ແລ້ວມັນຈັ່ງໄໝ້ຄັກ. ກຳລັງເລີ່ມແຫ້ງແລ້ວ. ເພິ່ນໄດ້ປູກເຮັດເປັນງານເຂົ້າງານຜັກກັບ ປູກໃຫ້ໃສ ມັນຍັງ ອັນນີ້ຍັງບໍ່ພ້ອມ ໃຫ້ມັນມີນ້ຳມີຫຍັງກ່ອນ ຍາມເຮົາປູກຫຍັງມັນກໍສະບາຍ ເຮົາຫົດຫັ້ນເດ້. ແມ່ນ ຕອນນີ້ມັນກໍຍັງບໍ່ໄດ້ດອກ. ກໍຢ່າພາປູກ ມັນຊິບໍ່ຕັນທາງເຂົ້າມາບໍ່ ຄັນປູກບ່ອນນີ້ນະ ຕ້ອງຄິດຄັກໆເດ້. ຕັນທາງໄປ ບັດຂີ່ລົດເຂົ້າມາ ຄືວ່າເນາະ ແຕ່ວ່າຊິໄປທ່ຽວທາງນີ້ ຊິທ່ຽວ ນີ້ກູກໍທ່ຽວຂອງກູ. ລືມ. ກໍຕອນນີ້ທ່ຽວທາງນີ້ເດ້ພີ່ນ້ອງ ທ່ຽວທາງບ່າວອອຍ ທາງສາວຫຼອຍ. ຖ້າເຮັດໂຮງທານປະມານສອງງານກໍເບິດແລ້ວ ມັນບໍ່ໄດ້ຫຼາຍ. ເອົາອອກໂລດແລ້ວ ອ້ອຍມັນປູກຫຼາຍປີ ເພາະຈິງໆມັນກໍຕ້ອງໄດ້ປ່ຽນປູກໃໝ່ໃດ໋. ແມ່ນ. ອັນນີ້ຈັກປີລະ 3-4 ປີແລ້ວ ມັນກໍເລີ່ມບໍ່ງາມແລ້ວ. ທີ່ຈິງເຂົາເຈົ້າຕັດແຕ່ເຂົາປູກ 2 ປີນີ້ ບໍ່ແມ່ນແຕ່ອ້ອຍນະ 2 ປີແລ້ວເຂົາເຈົ້າກໍຮື້ແລ້ວກໍປູກໃໝ່. 3 ປີຮື້. ແມ່ນ ກໍຖືກແລ້ວເດ້. ເຂົາຊິຍ້າຍອອກໄປຢູ່ທາງນັ້ນ. ແມ່ນ. ຂອງຍາຍບຸນນັ້ນນະ ທີ່ຍາຍບຸນນີ້. ແມ່ນ. ເລີນ ລວຍ ອຳມາລາ. ອັນຕອນນີ້ນະ ເລືອກເອງວ່າຢາກໄດ້ຕອນໃດຫັ້ນເດ້. ເອີ ກໍຖືກແລ້ວນີ້ ມັນຢູ່ຫວ່າງກາງ ພໍດີງາມ. ເພາະວ່າແລກໆທີ່ມາເລືອກຕົງນີ້ຄື ອ້ອຍທີ່ເລີ່ມຕົ້ນນະ ນາງເປັນຄົນເຖີກຄົນໄຖເດ້ ນາງກໍຢາກຢູ່ສ່ວນທີ່ນາງເຮັດຫັ້ນເດ້. ແມ່ນ. ກໍເລີຍມາເລືອກເອົາສ່ວນນີ້. ແຕ່ກໍເໝາະ ດິນຕົວນີ້ມັນ ເພາະດິນມັນຊິແບບວ່າ ທາງນັ້ນມັນຊິແຄບ ມັນກໍຊິສວຍໄປເລື້ອຍໆ ໃຫຍ່ກວ້າງໄປເລື້ອຍໆ ກວ້າງໄປຈອດເຮືອນບໍ່ມີພຸ້ນພີ່ນ້ອງ. ແລ້ວກໍຕ່ຳລົງ. ແມ່ນ. ພ້ອມທາງນັ້ນ. ແມ່ນ. ຂອງນາງລະສູງເດ້ພີ່ນ້ອງ ນີ້ສູງ. ຖ້າພວກຢູ່ທາງນີ້ນະ ຊິໄດ້ສັ້ນ ຫາກໄດ້ກວ້າງເນາະ. ຖ້າພວກຢູ່ທາງພຸ້ນນັ້ນ ຊິໄດ້ຍາວ ຫາກໄດ້ແຄບ ເຮືອນບໍ່ມີນະ. ເອົາຢ່າງເຊັ່ນເຮືອນຍາຍລຸນກໍສ່ຳບໍ່ລົມແຕ່ເຮືອນ ກໍເປັນລັອກໃຜລັອກໃຜລັອກ ຈັກໜ້ອຍກໍເຮືອນລຸນ ເຮືອນນີ້ກໍແລ້ວ ກໍຊິເປັນເຮືອນລຽງກັນມາເລີຍພີ່ນ້ອງ. ພໍດີງາມ. ຈັກລັອກວະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຈັກລັອກ ຈັກຄົນວະ ຫົກເລີຍເນາະ ຫົກ. ລວຍ ລວຍ ເລີນ ລຸນ ປຸນ ໄດ້ທຸກຄົນ ກໍໄດ້ທຸກຄົນລະ ຫົກເລີຍເນາະ ຫົກຫຼືເຈັດ ເຈັດ ເຈັດຄົນ. ເຈັດລັອກຖືວ່າກວ້າງນະ ສ່ຳນີ້ນະ. ໂອ້ຍ ພໍດີງາມດິນນະພີ່ນ້ອງ ຖືວ່າແບບວ່າ ມັນຮອດພູຮອດໜອງບັກໝີພຸ້ນ. ແມ່ນ ພໍດີງາມ ງາມແບບວ່າ ງາມນະ ພໍດີມັນບໍ່ໃຫຍ່ ບໍ່ເກີນ ບໍ່ນ້ອຍ ຄັນວ່ານ້ອຍກໍບໍ່ເນາະ ພໍດີງາມຄັກ. ຖ້າເຮົາຖົມນີ້ມັນກໍຊິເບິ່ງກວ້າງຢູ່. ໂອ້ຍ ກວ້າງຢູ່ແລ້ວແຫຼະ ມັນກໍຊິແນມເປັນໂລ່ງ. ນີ້ນະ ຂະໜາດເຮົາ ມັນຍັງຄາປ່າອ້ອຍຢູ່. ສ່ວນທີ່ເຮົາຖົມກໍມັນຍັງເບິ່ງກວ້າງ ເນາະ ມັນເບິ່ງສະບາຍຫູສະບາຍຕາເນາະ. ໂອເຄຄັບພີ່ນ້ອງ ກຳລັງຊິໄປຊື້ມາມ່າມາຕຳກ່ອນ ເມືອກ່ອນ. ທີ່ສະໜັບສະໜູນ. ຂອບຄຸນເພິ່ນຫຼາຍໆເນາະ. ຕິດໃຈຕຳມາມ່າ ມາວ່າເອົາມາມ່າມາຕຳກ່ອນເດີພີ່ນ້ອງ. ຄັນຂ້ອຍມານີ້ ອັນ ຜັກໃນສວນກໍຊິມີແຕ່ຂ້ອຍລະກິນ. ຂ້ອຍເປັນຄົນມັກກິນຜັກ ກໍຈະເຫັນເຈ້ແຫຼະຕຳມັນມາວ່ານີ້ແຊບໆ ຊິໄປຊື້ມາມ່າມາຕຳກັນ.